ມາ ຄລິບນີ້ມາປີ້ງຊີ້ນຄວາຍເນາະ ເປັນອາຫານແລງ. ມາເບິ່ງກັນເລີຍ. ແຕ່ວ່າໝໍນວດໝໍທິບເພິ່ນກໍເອືອບໄວ້ແລ້ວລະເນາະ ຊີ້ນກໍໄດ້ ເພາະວ່າເຮົາຄານວດລູກຄ້າເນາະ. ຫຼັງຈາກນວດແລ້ວກໍມາເບິ່ງ ພໍດີຊີ້ນກໍເອືອບລຽບຮ້ອຍລະ ມີແຕ່ເຮົາຊິຈັດໃສ່ເຕົາ ຈັດໃສ່ເຫຼັກປີ້ງ ແລ້ວກໍເອົາເຂົ້າເຕົາປີ້ງເນາະ. ນີ້ ເພິ່ນເອືອບໄວ້ລຽບຮ້ອຍເນາະ ຊີ້ນຄວາຍ ເປັນປະມານນີ້ເນາະ. ກະຊິຕຳເອົາເນາະ ເຄື່ອງເອືອບນະ ເພິ່ນຕຳ ຊິມີຫົວສີໄຄ ມີເກືອແປ້ງນົວ ປົກກະຕິຫັ້ນແຫຼະເນາະ. ມາ ເຮົາມາຈັດກັນເລີຍບາດນີ້. ມາ ເອົາຊີ້ນມາໃສ່ບາດນີ້ນະ. ມືກໍລ້າງສະອາດແລ້ວເດີທຸກຄົນ ເພາະວ່າເຮົາເຮັດຂອງກິນນີ້ ຄວາມສະອາດຕ້ອງເປັນຫຼັກເນາະ. ຈັດໃສ່ກະງາມແດ່ບໍ່ງາມແດ່ກະຢ່າມັນ. ເບື້ອງທີ່ແບບສັ້ນໆ ເຮົາກໍໄວ້ເບື້ອງນີ້ເນາະ. ມື້ແລງນີ້ ໂອ້ ແຊບໆ ແລ້ວລະນີ້ນະ ປີ້ງຊີ້ນຄວາຍເນາະ. ນີ້ ເບິ່ງ ເບິ່ງ ຊິພໍບໍ່? ກໍໜ້າຈະພໍຢູ່ດອກເນາະ. ຊີ້ນເຮົາກະບໍ່ຫຼາຍປານໃດ ພໍດີກິນ. ຊ່ວງນີ້ກະໂລໜຶ່ງກະແສນປາຍເນາະ. ໃກ້ຊິໝົດລະ ເອົາໃສ່ເບື້ອງນີ້ນຳ. ໂອ້ ມີຕອນຍາວຢູ່. ໄປແລ້ວ ໄປແລ້ວ. ອັນນີ້ມັນສັ້ນ ຢ້ານມັນຕົກ. ພໍຢູ່ບໍ່ເນາະບາດນີ້? ໂອ້ ຈັດມົ້ວ. ພໍຢູ່ດອກ ພໍຢູ່ດອກ ຫຍັບເອົາກັນ. ໂອ້ ຕອນສຸດທ້າຍລະ ພໍ ພໍແນ່ນອນ. ໄປບາດນີ້ ເອົາໄປໃສ່ເຕົາ. ເຕົາປີ້ງຂອງເຮົາກໍຊິເປັນປະມານນີ້ເລີຍເນາະ. ເອົາຊຸບເຂົ້າໄປເລີຍ. ນີ້ ສວຍງາມ. ອັນນີ້ເປັນແຜ່ນຮອງນ້ຳເນາະ ນ້ຳມັນ. ເວລາມັນຢົດປອກໆລົງຫັ້ນນະເນາະ ຄືເຮົາປີ້ງຢູ່ໄຟຖ່ານນີ້ນະເນາະ. ມາ